ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ ກໍບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລະກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນກໍຍັງຢູ່ບ້ານໜອງກະເດີຍພີ່ນ້ອງເອີຍ ມາອັບເດດຕອນຄ່ຳໆພີ່ນ້ອງ ມາເບິ່ງທາງຊ່າງແດງເພິ່ນໄດ້ເຮັດຮອດໃສແດ່ມື້ນີ້ພີ່ນ້ອງເອີຍ ຝົນຕົກຊ້ຳພີ່ນ້ອງ ນີ້ເປື້ອນພຸ້ນ ແຕ່ວ່າກ່ອນຊິໄປຫານ້ອງກະເດີຍ ກໍບ່າວຕູນມີຫຍັງໃຫ້ເບິ່ງພີ່ນ້ອງ ແບບວ່າສາມັກຄີອີ່ຫຼີບ້ານນີ້ພີ່ນ້ອງເອີຍ ນີ້ ນີ້ພີ່ນ້ອງເອີຍ ເພິ່ນເຮັດເຮືອນພີ່ນ້ອງເນາະ ເຮັດເຮືອນ ໄດ້ຍິນຂ່າວໆມາວ່າ ເຮົາກໍບໍ່ກ້າ ເພາະວ່າເຮົາບໍ່ຮູ້ຂໍ້ມູນຄວາມຈິງພີ່ນ້ອງເອີຍ ເຮົາກໍບໍ່ກ້າເວົ້າພີ່ນ້ອງເນາະ ໄດ້ຍິນຂ່າວໆມາວ່າ ສອງແມ່ລູກຖືກຜົວປະພີ່ນ້ອງເອີຍ ແຕ່ວ່າຕອນນີ້ຍັງບໍ່ທັນໄດ້ມາ ສອງແມ່ລູກກໍບໍ່ທັນໄດ້ມາ ເພາະວ່າເຮືອນບໍ່ທັນໄດ້ແລ້ວ ຖ້າເຮືອນແລ້ວນີ້ຈະໄດ້ມາພີ່ນ້ອງເອີຍ ຖ້າເຮືອນນີ້ແລ້ວນີ້ຈະໄດ້ມາພີ່ນ້ອງເນາະ ກໍຄາດວ່າມື້ນີ້ແລ້ວ ມື້ອື່ນໜ້າຈະໄດ້ມາແລ້ວ ມື້ອື່ນ ແຕ່ວ່າບ່າວຕູນກໍບໍ່ຮູ້ຂໍ້ມູນລາຍລະອຽດດອກ ດິນດອນຕອນຫຍ້າທີ່ເພິ່ນເຮັດໃຫ້ນີ້ ອັນນີ້ກໍຊາວບ້ານເຮັດໃຫ້ເຮືອນນີ້ ແລະມື້ອື່ນທາງຄອບຄົວກໍຄືສອງແມ່ລູກຫັ້ນມາ ບາງເທື່ອທີມງານເຮົາໄດ້ອັບເດດກໍມີເນາະ ກໍລໍຖ້າເບິ່ງນຳກັນພີ່ນ້ອງເອີຍ ກໍເອີ້ນວ່າເລື່ອງທຸກເລື່ອງຍາກເຂົາບໍ່ຮູ້ວ່າເປັນແບບໃດ ແລ້ວກໍຕ້ອງຖ້າເບິ່ງຕົວຈິງໄປກ່ອນວ່າເຂົາທຸກເຂົາຍາກບໍ່ ຫຼືວ່າຈັ່ງໃດ ໂອເຄ ໄປຫານ້ອງກະເດີຍເພິ່ນພີ່ນ້ອງເອີຍເນາະ. ທາງເປື້ອນແຮງພີ່ນ້ອງເອີຍ ບ່າວຕູນກໍໄດ້ຊື້ປາມາພີ່ນ້ອງເອີຍ ກໍດົນແລ້ວບໍ່ໄດ້ຊື້ຂອງກິນໃຫ້ນ້ອງເພິ່ນພີ່ນ້ອງເນາະ ນີ້ ດົນແລ້ວບໍ່ໄດ້ຊື້ຂອງກິນໃຫ້ນ້ອງກະເດີຍເພິ່ນ ນັບຕັ້ງແຕ່ພຸ້ນແຫຼະ ເພາະວ່າທີມງານເຮົາກໍບໍ່ຄ່ອຍມີເງິນແດ່ ອັນຄືຊິຊື້ຕອນເຊົ້ານີ້ມັນກໍບໍ່ທັນ ນີ້ຊື້ປາ ຄັນຊື້ຕອນເຊົ້າມັນກໍຊິບໍ່ທັນພີ່ນ້ອງເອີຍ ເພາະວ່າບ່າວຕູນກໍມາຊ່ວຍແດ່ ທາງຊ່າງເພິ່ນຈະກິນເຂົ້າກິນນ້ຳກ່ອນເລີຍເນາະ ໂດຍ ສະບາຍດີ ເອົາ ໂດຍ ເອົາ ໃສ່ໄມກ່ອນ ສະບາຍດີນະບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີ ສະຫວັດດີສຸຂູສຸຄົນ. ໂດຍ ລົດກຳລັງມາພີ່ນ້ອງເອີຍ ໂທ້ ເຂົາມາແຕ່ຮົ້ວແຕ່ສວນ ໄປເກັບກາເຟ ນ້ອງກະເດີຍກໍບໍ່ໄດ້ໄປຮັບຈ້າງຊ້ຳເນາະ. ໂດຍ ຄາເຮັດເຮືອນເຮັດຊານ ບໍ່ໄດ້ຮັບຈ້າງຊ້ຳ. ລົດທີມງານເຮົາ ບໍ່ວິດ ບໍ່ວິດ ແຕ່ວ່າຄັນອ້ອມນີ້ໜ້າຈະວິດຢູ່ ຄັນອ້ອມ. ມັນຢາກມົວພີ່ນ້ອງເອີຍ ວ່າຊິຕອນແລງແລ້ວ ນີ້ ບໍ່ຢາກແຈ້ງປານໃດພີ່ນ້ອງເອີຍ. ໂອ້ ສາຍຕາຫຼາຍແທ້ວະ. ແຕ່ກະເພຫຼາຍຂະໜາດ. ບ້ານໃດນີ້? ບໍ່ຮູ້ຄືກັນ ບ້ານໜອງກັນບໍ? ຫຼາຍເລີຍ ຂະໜາດເກັບຮອບແລກເດ້ນີ້ ຍັງສ່ຳນີ້. ມຶງໄປຢືນຫັ້ນ ມຶງຊິຖ່າຍກໍໄດ້. ຍໍມາ ໂອເຄ ຮຽບຮ້ອຍພີ່ນ້ອງເນາະ ກ່ອນ ຄັກສຸດແລ້ວບາດນີ້ ມີເງິນແດ່ ວົງກົບນີ້ຊິລະບາຍສີຂາວໃຫ້ ມັນເໝາະສົມເລີຍ. ເອົາ ຊິເມືອລະບໍ່ ອ້າຍແດງ? ເມືອແລ້ວ. ໂອ້ ມັນ 5 ໂມງແລ້ວ. ແມ່ນບໍ່ ຢືນໃກ້ແດງມັນຊິລົມໜ້ອຍໜຶ່ງ. ຊິເມືອແລ້ວ? ເຈົ້າ. ເຮັດຫຍັງແດ່ມື້ນີ້ ຮອດໃສ? ໃສ່ວົງປະຕູແລ້ວກະແອ້ມ ແອ້ມເບິ່ງນີ້ເນາະ. ແມ່ນ. ມື້ອື່ນນີ້ຈະໄດ້ແອ້ມແລ້ວ ແລ້ວມື້ອື່ນຄິດວ່າແລ້ວບໍ່? ມື້ອື່ນບໍ່ແລ້ວດອກ. ບໍ່ແລ້ວເນາະ. ແອ້ມນີ້ແປວ່າຂັ້ນຕອນທີ່ຊ້າແດ່ ແມ່ນ ຂັ້ນຕອນທີ່ຍາກ ແອ້ມນີ້. ມື້ອື່ນອາດຈະແລ້ວແອ້ມ. ໂອເຄ ແຕ່ວ່າມື້ອື່ນນີ້ຢ່າລືມຖືອັນນັ້ນມາເດ້. ໄມ້ບໍ່? ເອີ ເສັ້ນ ເສັ້ນ ເຈົ້າ ເຈົ້າ. ໄມ້ເສັ້ນເນາະ ຖືມາເລີຍ. ແລ້ວຊິເອົາເງິນໃຫ້ມື້ອື່ນເລີຍ. ນີ້ແຫຼະ ລົດບັນທຸກອ້າຍແດງເພິ່ນ. ໂອ້ ຖືວ່າຄຸ້ມຄ່າແລ້ວເດ້ອ້າຍແດງ ລົດບັນທຸກເຈົ້ານີ້. ຈັກປີແລ້ວລົດບັນທຸກນີ້? ລົດນີ້ 7 ປີ. 7 ປີ. ແຕ່ວ່າລູກຮັກລູກແພງເດ້ນະ. ອ້າຍແດງຂີ່ລົດຈັກຜູ້ດຽວ ມືຮອດໄວ. ຂີ່ສາມຄົນນີ້ຢາກຊ້າໆແດ່ ແຕ່ວ່າຢູ່ບ້ານດຽວເລີຍນີ້ ສາມຄົນນີ້ ຢູ່ບ້ານດຽວ. ອັນນີ້ຢູ່ບ້ານຕ່າງ ພີ່ນ້ອງເອີຍ. ແຕ່ວ່າອ້າຍນ້ອງກັນ ເປັນອ້າຍນ້ອງກັນ ແລ້ວກໍເປັນດອງກັນບໍ່? ນ້ອງຊາຍ. ນ້ອງຊາຍບໍ່ ກັບນີ້ນະ ນ້ອງອີ່ຫຍັງນິວ? ນ້ອງຊາຍໝົດ. ນ້ອງຊາຍ. ແມ່ນ. ເອີ ພຸ້ນເດ້. ພີ່ອ້າຍ. ເອີ ພີ່ອ້າຍ. ເອີ ເອົາ ໄທເອີ້ນວ່າອ້າຍເຂີຍ. ແມ່ນ. ຈັ່ງໃດກໍຄ່ອຍໄປຄ່ອຍມາໄດ້ແດງ. ແມ່ນ. ຝົນຕົກກໍຫຍັງກໍບໍ່ຕ້ອງບຸກໍໄດ້. ໄປດິນມື້ເຊົ້ານີ້ແດງໂທມານີ້ ມື້ນີ້ເຂົ້າໄດ້ບໍ່? ໂອ້ຍ ມາລຸກຕອນ 8 ໂມງ. ໂທມິດຢູ່. ເອີ ບໍ່ໄດ້ຕອບ ໄດ້ ໄດ້. ແຕ່ວ່າເບິ່ງຄລິບຫັ້ນຄືວ່າສອງມື້ ໄປເລີຍ ໄປເລີຍ. ເອົາເບິ່ງໃນຄລິບກ່ອນ. ແມ່ນ ແຕ່ວ່າເວົ້າໃນຄລິບຫັ້ນນະ ສອງມື້ ສອງມື້. ເອີ ສອງມື້ ໂອ້ຍ ສອງມື້ໄປເລີຍ. ບັດນີ້ຖາມຕົວຈິງ ຄືວ່າມິດຕອບສາວໄປເລີຍເດ້. ລົດບັນທຸກເດ້ ມັນກໍຍາວແດ່ຈັກໜ້ອຍ. ລົດໜັກ. ເຈົ້າບໍ່ໄດ້ໃສ່ຂໍ້ຕໍ່ເນາະ? ບໍ່ໄດ້ໃສ່ຂໍ້ຕໍ່ລົດເນາະ ຂໍ້ຕໍ່ຄິງຫັ້ນ. ເບື້ອງແກ່ນມັນ. ມັນຍາກເນາະ. ແມ່ນ. ມັນບໍ່ແຮງບໍ່ ຫຼືວ່າຈັ່ງໃດ? ມັນແຮງ ແຕ່ວ່າມັນກັດແກ່ນມັນ ແກ່ນມັກຈະຂາດ. ໜຶ່ງມາຊິ້ນ ສອງມາແກ່ນບໍ່ຢາກທົນ ເພາະມັນໜັກ. ເຫັນບໍ່ ລົດບາງຄັນເຂົາແລ່ນໄວໆ ນີ້ຂາດຜູ້ຍິງ ໝົດເລີຍເນາະ. ວີຜູ້ໂຊເຟີນີ້ກໍຫາຍທວນ. ໂອເຄແດງ ກະຊິບໍ່ລົບກວນເດ້. ຢາກເມືອ ຢາກພັກຜ່ອນ. ຈະໄດ້ກັບກ່ອນ. ໂດຍ ໂດຍ ພວກນ້ອງກະຊິອັບເດດໜ້ອຍໜຶ່ງ ແລ້ວກະຊິກັບຄືກັນແລ້ວນີ້. ນ້ອງຄະແນນເຮົາຢູ່ໃກ້ໆ ແຕ່ວ່າໄອ້ນົງທີ່ຢູ່ໄກພຸ້ນ. ສະບາຍດີເດີໄອ້ນົງ. ກະບໍ່ມີຫຍັງຫຼາຍ ມາມື້ນີ້ມາຕອນສີ່ຄ່ຳໆ ມາຊິມາເບິ່ງໄອ້ແດງເພິ່ນເຮັດຫຍັງແດ່. ໄປເບິ່ງໄປ ຍ່າງໄປເບິ່ງ. ແອບເລີຍ. ກະໄປຍ່າງໄປເບິ່ງນຳກັນ. ໂດຍ ໂດຍ. ໄປ ນ້ອງກະເດີຍໄປເມຍນັ້ນກ່ອນ. ໄປ. ໂອ້ ລົດນີ້ມາຫຼາຍອີ່ຫຼີ. ນີ້ເຕັມ ທາງນີ້ກໍໄດ້. ໂອ້ໂຫ ກາເຟຫຼາຍເນາະ ຫຼາຍເນາະ ກາເຟເນາະ. ອັນນີ້ບ້ານຈັດສັນ. ແມ່ນ ແມ່ນໆ. ໄປພີ່ນ້ອງເນາະ ໄປເບິ່ງທາງເຮືອນອ້າຍແດງເພິ່ນເຮັດຮອດໃສ. ໄປທາງພຸ້ນ ນ້ອງກະເດີຍ ພາອ້າຍໄປເບິ່ງອ້າຍແດງເພິ່ນເຮັດຫຍັງແດ່ມື້ນີ້. ໂອ້ ຕາມແຜນ ນີ້ຕາມແຜນເລີຍ. ແຕ່ວ່າຄັນໄດນີ້ມີສາມຄັນ ໜຶ່ງ ສອງ ສາມ. ມື້ອື່ນນີ້ໄດ້ໂບກແລ້ວ ມື້ອື່ນນີ້. ມີແຕ່ວ່າບອກພໍ່ເດີ ໃຫ້ເອົາຂີ້ຫີນຖົມໃສ່ເລີຍ. ໂດຍ. ຖ້າມັນແຫ້ງຈັກໜ້ອຍແຫຼະ ຖົມໃສ່ເລີຍຂີ້ຫີນ. ແລ້ວກະທາງນ້ອງກະເດີຍກໍຢ່າລືມຮັກສາອະນາໄມເດີ ຊຸມນີ້ເດີ. ໂດຍ. ຄືທາງແມ່ຮັກເພິ່ນກໍເບິ່ງເດ້ ເພິ່ນວ່າໃຫ້ນ້ອງກະເດີຍຮັກສາອະນາໄມ. ຂີ້ຫີນນີ້ຄືຊຸມນີ້ນີ້ ຂີ້ຫີນເກັບບໍ່ໃຫ້ປະແຄມທາງ. ນີ້ບໍ່ໃຫ້ປະໜ້າທາງນະ ເພິ່ນວ່າ ມັນບໍ່ງາມເດ້. ບໍ່ໃຫ້ປະໜ້າທາງ ແມ່ນ ບໍ່ໃຫ້ປະໜ້າທາງ ມັນບໍ່ງາມ ເພິ່ນວ່າ. ຕົວໃດຄືຈັ່ງຊີ້ ຕົວນີ້ຍໍໄດ້ກໍຍໍໃສ່ນີ້ເລີຍ ປຸບ ໃສ່ເລີຍ. ໂອ້ ຄັກແລ້ວບັດນີ້. ນີ້ພີ່ນ້ອງເອີຍ ແຕ່ວ່າອ້າຍແດງປຸບປັບອີ່ຫຼີ. ເພິ່ນເຮັດ ເພິ່ນໃສ່ວົງກົບແລ້ວ ແອມເລີຍ ແຕ່ບໍ່ທັນໄດ້ແລ້ວ ແອມຍັງບໍ່ທັນໄດ້ແລ້ວເທື່ອ. ຄາດວ່າມື້ອື່ນ ມື້ອື່ນນີ້ ຄັນຊິແລ້ວມື້ອື່ນກໍທາງໜ້ານີ້ ທາງນີ້ ແລ້ວກໍທາງຫຼັງ ມື້ຮືທາງຂ້າງ ມື້ຕື່ມມື້ຕຶງກໍຕິດລູກຕິ່ງ ແລ້ວກໍເຮັດຄັນໄດ ເບິ່ງງົບບັດນີ້ມີພໍບໍ່ ຄັນພໍກໍຊື້ສີ ນ້ອງກໍເດີຍທາເລີຍ. ມັກສີແບບໃດນ້ອງກໍເດີຍ? ແບບໃດກໍໄດ້. ແບບໃດກໍໄດ້ບໍ່? ໂດຍ. ວົງກົບນີ້ໃຫ້ທາບໍ່ສີ? ນັ້ນໆ ສີໃນວົງກົບນີ້ນະ ຕົວນີ້ ທາກໍໄດ້. ຄັນຜູ້ອ້າຍຊື້ສີຂາວມັກບໍ່? ມັກ. ສີນັ້ນ ສີຫຍັງ? ສີຟ້າບໍ່? ແລ້ວກໍຖາມ FC ເບິ່ງ ເພິ່ນວ່າ ເພາະວ່າມື້ນັ້ນບ່າວນົງວ່າສີຂາວເພິ່ນບໍ່ມັກ. ເອົາ ກໍຢ່າລືມຄອມເມັນແດ່ເດີພີ່ນ້ອງເອີຍ ວົງກົບນີ້ໃຫ້ໃສ່ສີຫຍັງ? ສີຟ້າບໍ່ ຫຼືວ່າສີຂາວ ພີ່ນ້ອງເອີຍ ເບິ່ງກັບສີ ສີແດງບໍ່? ສີແດງນີ້ບໍ່ໄດ້ເດ້. ສີແດງບໍ່ໄດ້ ມັນຄືກັນກັບເສື້ອລາແລ້ວເດ້. ຫຼືວ່າຊິເຮັດເປັນສີໄມ້ເບິດເລີຍ ຄືນ້ອງບອງສອງສີເບິດ. ສີສະເລັກ. ສີສະເລັກ. ເຮືອນນ້ອງບອງມີແຕ່ສອງສີ ບໍ່ໄດ້ຫຼາຍ. ລວມສາມກັບອັນຂອບນີ້ ອັນນີ້ຂອບອັນນີ້ນີ້ ສາມສີລວມ ແຕ່ວ່ານ້ອງກະເດີຍນີ້ສີດຽວເລີຍ. ງາມເລີຍ. ງາມແລ້ວນີ້ ສີດຽວງາມຄືກັນ ແຕ່ວ່າແປກໝູ່ ບໍ່ໄດ້ຄືໝູ່ເລີຍເຮືອນເຈົ້າ. ປະຕູກໍສ່ຳປະຕູເຮືອນນ້ອງເດີມແລ້ວເນາະ ນ້ອງສາລີ. ເຮືອນບໍ່? ແມ່ນ ປະຕູນີ້ ປະຕູປ່ອງອຽມ ສ່ຳເດ້ເນາະ. ສ່ຳກັນ. ເບິ່ງນ້ອງສາລີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄືກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ປ່ອງອຽມນີ້ ຫົກຄືກັນ ແຕ່ວ່າ ຫົກ ໝໍ້ນີ້ນ້ອຍຊື່. ແມ່ນ ໝໍ້ນີ້ນ້ອຍ. ໂອ້ ໄປ ລອງຍ່າງໄປເບິ່ງທາງພຸ້ນເບິ່ງ. ຕົວອ້າຍແດງນີ້ເຮັດຮ້ານຮຽບຮ້ອຍແລ້ວ ພີ່ນ້ອງເອີຍ. ນີ້ເສົານີ້ຍັງສາມາດເຮັດ ໄດ້. ຊິເຮັດຄັນໄດບໍ່ ຫຼືວ່າຊິເຮັດເຮືອນຄົວ? ບໍ່ໄດ້ດອກເຮືອນຄົວ. ຄັນໄດນີ້ນ້ອງສັ່ງແລ້ວ ໄມ້ນະ ໄມ້ແດງເພິ່ນຖືມາເລີຍ. ບໍ່ ຕົວຢຽບຫັ້ນນະ ຕົວຢຽບຫັ້ນ. ຄົວບໍ່ໄດ້ອີກ ມັນນັ້ນເດ້ ໄອ້ແດງວ່າເຫັນບໍ່ນີ້ ໄມ້ອົມນີ້. ແກ່ນ ໃສ່ບໍ່ໄດ້. ມັນ ຄັນຊິເຮັດເຮືອນຄົວບໍ່ມີເສົາແລ້ວນ້ອງກະເດີຍ ເພາະວ່າໄມ້ອັນນີ້ກໍບໍ່ໄດ້ແລ້ວນີ້. ເສົາກໍຫາຕັດໄມ້ເອົາແຫຼະ. ໄມ້ກໍໄດ້ ໄມ້ມາລັອກປອກແປກ. ໂດຍ ໄມ້ເສົາ. ພໍດີວິດເນາະ ຄົວ ພໍດີວິດ. ພໍດີໄມ້ແປ້ນອັນນີ້ກໍໃຫ້ແດງເພິ່ນເຮັດ. ໄມ້ແປ້ນນີ້ເຮັດໄດ້ເຮືອນຄົວປູນີ້. ໄດ້. ແຕ່ວ່າຊິໃຫ້ອ້າຍແດງເພິ່ນ ຄັນອັນນັ້ນ ໃຫ້ອ້າຍແດງເພິ່ນເຮັດຕຽງ. ທີ່ນີ້ແທ້ກໍມັນເຫຼືອຫຼາຍກໍຕຽງ. ເຮັດຕຽງນີ້ ສະບາຍນ້ອງ ສະບາຍນ້ອງໄປກິນເຂົ້າຢູ່ນີ້ເດ້. ນັ່ງຢູ່ນີ້. ນັ່ງຢູ່ນີ້ ໃກ້ຫ້ອງນ້ຳ. ຈ້າງເພິ່ນ. ເບິ່ງ ໃກ້ຫ້ອງນ້ຳເລີຍ ບ່ອນກິນເຂົ້ານ້ອງກະເດີຍຢູ່ນີ້. ພໍດີພໍນ້ອງກະເດີຍເຂົ້າຫ້ອງນ້ຳ ນ້ອງກະເດີຍກິນເຂົ້າຢູ່ນີ້. ຕອນກິນເນາະ. ຍັງ ເກັບສຽງຢູ່ຫ້ອງນ້ຳ ມື້ນີ້ເກັບສຽງເນາະ ນ້ອງກະເດີຍ ເກັບສຽງບໍ່? ບໍ່ຄືກັນ. ຮະ? ບໍ່ເກັບສຽງບໍ່? ສີມືບ່າວນົງໄດ້ເຮັດນີ້ ເກັບສຽງ. ເຈັບທ້ອງແລ້ວ ສຽງຍັງມາຊື່ເດ້. ຍັງໄຂ້ຫວັດຊື່ເດ້ພີ່ນ້ອງເອີຍ. ນີ້ ແຕ່ວ່າມື້ນີ້ວົງກົບຮຽບຮ້ອຍ ອ້າຍແດງເພິ່ນຕິດ ມື້ອື່ນແຕ່ເພິ່ນມາແອມຮຽບຮ້ອຍ. ກົບແລ້ວ. ນ້ອງກະເດີຍມັກແນວໃດເຮືອນຄົວ? ໄດ້ກໍໄດ້ນະ. ຕິດດິນບໍ່ ຫຼືວ່າຍໍຂຶ້ນ? ຕິດດິນ. ຕິດດິນເນາະ. ເອົານັ້ນເດ້ ຢ້ານຄວັນເຂົ້າເຮືອນ. ແມ່ນ ຄັນຍໍຂຶ້ນນີ້ຄວັນມັນຊິເຂົ້າ ມັນຊິຕຳເຮືອນ. ຕິດດິນສະບາຍກວ່າ ສົມມຸດວ່າໄຟມັນຍັງ ເຮົາຫົດມັນກໍງາມໆນະ. ນັ້ນບໍ່? ໂດຍ. ສະແດງວ່ານ້ອງກະເດີຍມັກຕິດດິນ ມັກຈັກແມັດ? ມັນບໍ່ເປື້ອນເດ້ ຕິດດິນເນາະ. ໂດຍ. ເວລາລ້າງຖ້ວຍລ້າງບ່ວງ. ມັກຈັກແມັດບໍ່? ສ່ຳໃດກໍໄດ້ເນາະ. ສ່ຳໃດກໍໄດ້. ໂດຍ. ຄັນຊັ້ນນີ້ ແມັດມົນທົນເອົາບໍ່? ຢ່າງເອີ້ນມົນທົນ. 2 ແມັດ 2 ແມັດຄູນ 3 ແມັດ. 2 ຄູນ 3 ສ່ຳ 2 ຄູນ 3 ໂອເຄແຫຼະ. ໂອເຄ ເດັກນ້ອຍ ເຕັມ ເມື່ອຍພີ່ນ້ອງເອີຍ ເຂົາຢາກມາເບິ່ງເນາະ. ຕັ້ງເຂົາຢາກເບິ່ງອີ່ຫຼີ. ຄ່ຳເຂົາກໍມາເດ້. ສະບາຍດີເດີພໍ່ບ້ານເດີ. ໂອ້ ພໍດີເລີຍ ຍ່າງມານີ້ແດ່ ຊິຖາມໜ້ອຍໜຶ່ງ. ເພິ່ນຍັງອຸ້ມຫຼານເພິ່ນເດ້. ເອີ້ນພໍ່ບ້ານ ໂອ້ ດົນເລີຍບໍ່ໄດ້ເຫັນພໍ່ບ້ານ ຕັ້ງແຕ່ອັນ ເຮືອນນ້ອງບອງບໍ່? ຕັ້ງແຕ່ເຮັດຫ້ອງນ້ຳນ້ອງບອງພຸ້ນແຫຼະ. ເພິ່ນກໍໄປຮົ້ວໄປສວນ ເຮັດວຽກຊ່ວຍພີ່ນ້ອງຫັ້ນແຫຼະ. ໂດຍ ສະບາຍດີເດີພໍ່ບ້ານເດີ. ໂດຍ ສະບາຍດີ. ລູກບໍ່ຫັ້ນ? ສະບາຍດີ. ຫຼານ. ໂອ້ ຫຼານ. ໂອ້ ເພິ່ນກຳລັງເປັນຕາແພງຫຼານເພິ່ນນີ້. ເກັບແລ້ວກາເຟ? ຍັງບໍ່ທັນໄດ້ເກັບ. ບໍ່ໄດ້ໄປໃສບໍ່ຊ່ວງນີ້? ໄປເສຍຫຍ້າ. ເສຍຫຍ້າກາເຟ. ແມ່ນ ໃສ່ປຸຍເສຍຫຍ້າ. ດີແລ້ວ ມີກາເຟ. ມີສວນກາເຟປີນີ້ໄດ້ຢູ່ເນາະ ສ່ວນຫຼາຍ. ຊິວ່າບໍ່ໄດ້ກໍໄດ້ ຫາກບໍ່ຫຼາຍຄືໝູ່. ຄັນວ່າບໍ່ໄດ້ກໍໝູ່ຊິຟັງວ່າມັນບໍ່ຄືເນາະ. ລູກບ້ານເບິ່ງເດ້. ລູກບ້ານວ່າ ເອົ້າ ພໍ່ບ້ານວ່າບໍ່ໄດ້. ລູກບ້ານເບິ່ງເດ້ເນາະ. ຄັບ ພໍໄດ້ຢູ່. ເດີ ເດີ ເດີ. ສໍເດ້ໜ້ອຍ ມັກນັ່ງມັກເບິ່ງເນາະ ມັນຢາກຍ່າງເລີຍເດ້. ຢ່າດຶງມັນຕິ ຢ່າຈັບມັນຕິ ມັນແຮງຫືນນະ. ຢ່າຈັບ. ວ່າຊິຖາມພໍ່ບ້ານ ເພາະວ່າມາເມື່ອກີ້ນີ້ກໍທີມງານເຮົາກໍເຫັນຊາວບ້ານເພິ່ນເຮັດປຸະໆປະໆແຊວໆຢູ່ ເຂົາເຮັດຫຍັງຫັ້ນ? ກະຕູບຕົວນັ້ນຫັ້ນ ຫຼານມາຢູ່ຫັ້ນ. ກະຕູບ. ແມ່ນ. ຫຼານມາຢູ່. ແມ່ນ ເພາະວ່າຫຼານຫັ້ນ ຕະກີ້ຫັ້ນຫຼານສາວຫັ້ນ ກໍຄົນກັບບ້ານນີ້ແຫຼະ ເພາະວ່າເອົາຜົວຢູ່ບ້ານກັນດອນ. ເອົາຜົວຢູ່ບ້ານກັນດອນ ເພາະວ່າຜົວລາວຫັ້ນເປັນທະຫານ ກໍເລີຍຕິດສາວ ຕິດສາວກໍເລີຍຜິດກັນກັບສາວອັນນັ້ນ ກັບຫຼານສາວຫັ້ນ ກໍເລີຍປະກັນລະຫວ່າງຫຼານສາວກັບອັນນັ້ນ ຫຼານເຂີຍ. ອັນນີ້ຂໍ້ມູນຄວາມຈິງບໍ່ນີ້? ແມ່ນ. ເອົາ ກະປະມານຈັ່ງຊີ້ພີ່ນ້ອງເອີຍເນາະ. ໂຕນີ້ເຮົາ ທາງທີມງານເຮົາ ຫຼືວ່າບ່າວຕູນ ຫຼືບ່າວນົງອີ່ຫຍັງ ກໍຍັງບໍ່ໄດ້ຢືນຢັນວ່າແມ່ນແທ້ຫຼືບໍ່ ເພາະວ່າເຮົາມີແຕ່ຖາມແຕ່ເບື້ອງດຽວ. ເຮົາຍັງບໍ່ທັນໄດ້ຮູ້ຝ່າຍນັ້ນເນາະ. ແມ່ນ. ເຮົາຍັງບໍ່ສາມາດວ່າອັນນີ້ແມ່ນຄວາມຈິງ. ແຕ່ວ່າທາງຝ່າຍເບື້ອງນີ້ກໍປະມານນີ້ເນາະ. ຄືເພິ່ນປະກັນເນາະ. ແມ່ນ ປະກັນ. ແຕ່ວ່າກໍບໍ່ໄດ້ ຄືເອີ້ນວ່າເພິ່ນກໍຄອບຄົວຫຍັງກໍບໍ່ໄດ້ທຸກຍາກອີ່ຫຍັງຕິບໍ່? ກໍຊ່ວງນັ້ນກໍພໍຢູ່ ແຕ່ວ່າຫ່າງກັນ ເພາະວ່າດິນດອນດອນຫຍ້າມີທັງພໍ່ໝົດ. ຕອນນັ້ນນີ້ພໍມີ ຕອນຢູ່ພຸ້ນເນາະ. ແມ່ນ. ບັດປະກັນແລ້ວກໍມາຢູ່ນີ້. ແມ່ນ. ເພິ່ນມາແລ້ວບໍ່? ມື້ອື່ນມື້ຮືຫຼືຊິມາຫາ ນີ້ເຂົາເຮັດກະຕູບຊັ້ນ. ເຮັດກະຕູບຖ້າເລີຍ. ແມ່ນ. ໂອ້ ມື້ອື່ນລາວມາຢູ່ຫັ້ນ. ມື້ອື່ນມາຢູ່ເລີຍ. ແມ່ນ. ມາຢູ່ຈັກຄົນ? ສອງຄົນກັບລູກລາວເອງ. ເພິ່ນໄດ້ລູກຈັກຄົນແລ້ວ ພໍຮູ້ບໍ່? ສາມ. ສອງຄົນນັ້ນຢູ່ນຳຜົວລາວຫັ້ນ ຜົວເກົ່າເພິ່ນ. ສອງຄົນຢູ່ນຳຜົວ ນຳພໍ່ຊັ້ນຊະ. ແມ່ນໆ. ອີກຄົນໜຶ່ງມາຢູ່ນຳແມ່. ແມ່ນ. ຢູ່ນຳແມ່ຫັ້ນ ລູກສາວລາວຫັ້ນຢູ່ນຳແມ່. ບັດອັນຊິວ່າຜູ້ທີ່ຊິມາຢູ່ນີ້ ບັດລາວມານີ້ ລາວກໍມີທີ່ເພິ່ງອີ່ຫຍັງຕິບໍ່? ມີທີ່ເພິ່ງຢູ່ບໍ່? ມີພີ່ນ້ອງອີ່ຫຍັງ? ບໍ່ໄດ້ມີຫຍັງນະ ດິນດອນຕອນຫຍ້າກໍມີ ນີ້ກໍເອື້ອຍລາວຫັ້ນແບ່ງໃຫ້ດິນໃຫ້ລາວຫັ້ນ. ເອື້ອຍ ດິນຕາບໍ່ມີ. ດິນເອື້ອຍແບ່ງໃຫ້. ແມ່ນ. ດິນພຽງແຕ່ດິນປຸກສ້າງນັ້ນແຫຼະ ດິນເຮັດກະຕູບຫັ້ນ. ຕໍ່ເລີຍເນາະ. ພີ່ນ້ອງເອີຍເນາະ ຫຼານທາງພໍ່ບ້ານເພິ່ນໄຫ້ພີ່ນ້ອງ ມີແຕ່ວ່າ ໂອເຄ ຊັ້ນແຫຼະພໍ່ບ້ານ ຂອບໃຈຫຼາຍໆ ເພາະວ່າຫຼານໄຫ້ ບໍ່ຢາກອັນນັ້ນ. ອື່ນຈັ່ງວ່າກັນ. ອື່ນຈັ່ງວ່າກັນພີ່ນ້ອງເອີຍເນາະ. ລະຊິເບິ່ງວ່ານັ້ນກໍບາງເທື່ອທີມງານເຮົາໄດ້ອັບເດດອີ່ຫຍັງ ຊ່ອຍ ກໍລໍຖ້າເບິ່ງນຳກັນ. ເລັກໆນ້ອຍໆດອກ ຊ່ອຍ ຊ່ອຍເບື້ອງຕົ້ນນັ້ນແຫຼະ. ໃຫ້ມັນວ່າຊິມີອີ່ຫຍັງ ມາຢ້ານບໍ່ມີກະໂປະກະປ໋ອງເນາະ. ມີຖ້ວຍບົງຈົກຊາມ ພີ່ນ້ອງເຂົາກໍຊ່ອຍເບິ່ງກ່ອນ ພີ່ນ້ອງເຂົາຊ່ອຍຫຍັງເຮົາກໍອັນໃດມັນຊ່ອຍໄດ້. ໄມ້ຕອກກໍບໍ່ມີ ໄປຫາຕັດໄມ້ອັນນັ້ນ ໄມ້ຫວ່ານໄມ້ຫຍັງເຮັດເສົາເອົາ. ຖືວ່າກະທັນຫັນເນາະ. ເງິນຄຳກໍບໍ່ມີ ລາວເອງກໍອຸກໃຈຄືກັນ ຫຼານສາວ ຄັບຂັນເນາະ. ຍາມຄັບຂັນກໍແນວນີ້ແຫຼະ ແຕ່ວ່າດີ ບ້ານນີ້ແບບເພິ່ນສາມັກຄີອີ່ຫຼີ. ແມ່ນ. ເຮັດເບິດບາດເລີຍ ມື້ນີ້ເຫັນຢູ່ ແຕ່ບໍ່ໄດ້ຖ່າຍ. ແລ້ວເດ້. ແລ້ວ ແລ້ວເພິ່ນເຮັດນີ້ ກໍໄປເບິ່ງເລີຍ ໄປເບິ່ງເລີຍ. ໄປເບິ່ງບໍ່? ໄປທ່ຽວມາກໍເຫັນຢູ່. ໄປເບິ່ງກໍໄດ້. ໄປ ລອງຍ່າງໄປເບິ່ງເຮືອນຫັ້ນ. ເບິ່ງໄດ້ຕິ? ເບິ່ງໄດ້ບໍ່ເຮືອນນະ? ເບິ່ງໄດ້. ຢ້ານວ່າເຮືອນໃໝ່ແລ້ວເບິ່ງບໍ່ໄດ້ຊີ້ນະ. ເບິ່ງໄດ້. ໄປພີ່ນ້ອງເອີຍ ໄປເບິ່ງເຮືອນທີ່ທາງພໍ່ບ້ານເວົ້າມື້ກີ້ນີ້. ໃຫ້ນ້ອງ ເອົາເມຍນ້ອຍ ໃຫ້ນ້ອງກະເດີຍ ເຮົາກໍບໍ່ໄດ້ຮູ້ເນາະ ສອງຝ່າຍແມ່ນບໍ່? ແມ່ນ. ຝ່າຍນີ້ແມ່ນບໍ່? ແມ່ນໆໆໆ ເຮົາມີແຕ່ຟັງທາງຝ່າຍດຽວ ແຕ່ວ່າຍັງບໍ່ທັນໄດ້ຟັງອີກຝ່າຍໜຶ່ງ. ແມ່ນ. ເຮົາຍັງບໍ່ສາມາດຢືນຢັນວ່າ ພໍ່ບ້ານເພິ່ນວ່າ ຄວາມເປັນຈິງແນວໃດ. ພໍ່ບ້ານເພິ່ນວ່າຜົວເພິ່ນເອົາເມຍໃໝ່. ໂອ້ ເອົາເມຍໃໝ່. ດຽວນີ້ນີ້ ເມື່ອກີ້ນີ້ບ່າວຕູນກໍມາຖ່າຍແລ້ວພີ່ນ້ອງເອີຍ ແຕ່ວ່າຕອນນີ້ກໍໃຫ້ນ້ອງກະເດີຍເພິ່ນພາມາວ່າເຮືອນເປັນແບບໃດພີ່ນ້ອງເນາະ. ເນາະ. ຄັກອີ່ຫຼີ ເພິ່ນເຮັດ. ໂອ້ ໄວອີ່ຫຼີນ້ອຍນົງເນາະ. ນີ້ໄວອີ່ຫຼີເພິ່ນເຮັດ. ໂອ້ ຜັກກະຕີ ຜັກກະຈາດເພິ່ນໃສ່. ໂອ້ ນີ້ກັບສັງກະສີ. ແຕ່ວ່ານີ້ຊາວບ້ານເພິ່ນເຮັດພີ່ນ້ອງເອີຍ. ນີ້ ໂອ້ຍ ອັນນີ້ບໍ່ຮອດປີດອກ ນັ້ນນີ້ເນາະ. ໂດຍ. ອັນນີ້ບໍ່ຮອດປີພີ່ນ້ອງເອີຍ ເຮືອນນີ້ບໍ່ຮອດປີ. ເຮັດສ່ຳຢູ່ໄດ້ຊື່ໆ. ເຮັດສ່ຳຢູ່ໄດ້ເນາະ. ໂດຍ. ສ່ຳຊາຊື່ພີ່ນ້ອງເນາະ. ເພິ່ນຊິມາຈັກຄົນ? ເນາະ ນີ້ ໂອ້ ເປັນຜັກກະຈາດ ເປັນຜັກກະຕີເພິ່ນເຮັດ. ອັນນີ້ກໍບໍ່ດົນດອກນີ້. ໂດຍ. ບໍ່ເກີນປີໜຶ່ງມັນກໍໄປລະ. ສັງກະສີກໍຮົ່ວແລ້ວເດ້. ຮົ່ວບໍ່? ໂດຍ. ສັງກະສີປະສວຍເດ້ນີ້. ແຄ່ແນ່ດອກ ມີພີ່ນ້ອງເພິ່ນມາເຮັດຊ່ອຍ ແຕ່ວ່າຍັງບໍ່ເຫັນໜ້າຕາຜູ້ທີ່ອັນນັ້ນນະ ວ່າໜ້າຕາເປັນແບບໃດພີ່ນ້ອງ. ມື້ອື່ນບໍ່ເພິ່ນຊິມາ? ໂດຍ ມື້ອື່ນຄືຊິແມ່ນມາຢູ່ແລ້ວ. ບາງເທື່ອວ່າຊິໄດ້ມາອັບເດດເບິ່ງພີ່ນ້ອງເນາະ ກະອີ່ຕົນຢູ່ ຖືກຜົວຖິ້ມພີ່ນ້ອງເອີຍ. ຜົວກະ ເຮົາກໍບໍ່ຮູ້ວ່າສາເຫດຫຍັງ ອັນນີ້ເຮົາຍັງບໍ່ສາມາດເວົ້າພີ່ນ້ອງເອີຍ. ຖ້າເພິ່ນມາກ່ອນແລ້ວຊິໄດ້ ຄັນໄດ້ອັບເດດຊິໄດ້ຖາມພີ່ນ້ອງເນາະ. ໂດຍ. ທາງເອີ້ນເອື້ອຍວ່າຊັ້ນຊະ ເອື້ອຍຫຼືແມ່ ເອີ້ນເອື້ອຍເນາະ. ໂດຍ. ເອື້ອຍ ເພິ່ນນີ້ ສາເຫດເປັນແນວໃດເພິ່ນຈຶ່ງຖືກປະກັນ. ແຕ່ວ່າຮູ້ຂ່າວໆນຳພໍ່ບ້ານເມື່ອກີ້ນີ້ກໍປະມານນັ້ນ ຄືພໍ່ບ້ານເພິ່ນເວົ້າ ແຕ່ວ່າເຮົາຍັງບໍ່ກ້າຢືນຢັນວ່າແມ່ນເປັນຄວາມຈິງຫຼືບໍ່. ເພາະວ່າເລື່ອງອັນນີ້ເຮົາຟັງຝ່າຍດຽວບໍ່ໄດ້ ຕ້ອງຟັງສອງຝ່າຍພີ່ນ້ອງເອີຍ. ປະມານນີ້ພີ່ນ້ອງເນາະ. ທາງເຮືອນຊານບ້ານຊ່ອງເພິ່ນນ້ອຍໆ ປະມານ 2 ຄູນ 3 ເຮືອນ. ນ້ອຍກວ່າເຮືອນພວກນ້ອງອີກ ຄືສ່ຳກັນ. 2 ຄູນ 3. ດິນນີ້ດິນຜູ້ໃດດິນນີ້? ດິນປ້າ. ອໍ ດິນປ້າເອົາໃຫ້. ປ້າຕ້ອງໃຫ້ພວກນ້ອງ. ໂອ້ ປ້ານີ້ບໍ່? ໂດຍ. ໃຈດີເນາະ. ໂດຍ ແນວກໍຖືກພີ່ນ້ອງແບ່ງໃຫ້. ເພິ່ນໃຫ້ຊື່ໆເລີຍບໍ່ ຫຼືວ່າເພິ່ນຂາຍ? ບໍ່ຮູ້ຄືກັນ. ໃຫ້ຊື່ໆມັ້ງ. ແຕ່ວ່າພວກນ້ອງນີ້ເພິ່ນໃຫ້ຊື່ໆບໍ່ ຫຼືຂາຍ? ຂາຍແຕ່ບໍ່ແພງນະ. ແບບຂາຍຊ່ວຍເຫຼືອ. ໂດຍ. ຖ້າຊິໃຫ້ຊື່ໆກໍອີ່ຕົນເພິ່ນອີກ ເພິ່ນລູກກໍຫຼາຍເດ້. ໂອເຄ ພີ່ນ້ອງເນາະ ກໍມີແຕ່ວ່າມື້ອື່ນ ຄັນທາງນ້ອງກະເດີຍຖືກນ້າສາວບໍ່? ໂດຍ ນ້າສາວ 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 ຖືກແລ້ວ ນ້າສາວນະ. ນ້າສາວ ແຕ່ວ່າມື້ອື່ນຄັນນ້າສາວນ້ອງກະເດີຍມາ ບາງເທື່ອໄດ້ອັບເດດ ພີ່ນ້ອງເນາະ ກໍຖ້າເບິ່ງຄວາມເປັນຈິງເອົາ. ແຕ່ວ່າດີແລ້ວ ທາງເບື້ອງຕົ້ນກໍຊາວບ້ານເພິ່ນເຮັດກະຕູບໃຫ້ແລ້ວ ພີ່ນ້ອງເອີຍ ນີ້. ແຕ່ວ່າຄັນຖາມວ່າໃຊ້ໄດ້ຈັກປີຈັກເດືອນນີ້ ບໍ່ເກີນປີ ໄປແລ້ວ ເຮືອນອັນນີ້ບໍ່ເກີນປີ. ເສົານີ້ກໍເສົາໄມ້ຫວ່ານເດ້ນີ້. ເສົາໄມ້ຫວ່ານ. ໂດຍ. ແມ່ນນັ້ນນີ້ ນີ້. ບໍ່ເກີນປີ ພີ່ນ້ອງເອີຍ. ໂອເຄ ໄປກັບ ໄປກັບເຮືອນພຸ້ນ. ໂດຍ. ຄົນຫຼາຍເລີຍພີ່ນ້ອງ ເພາະວ່າຊາວບ້ານເພິ່ນມາເຮັດຊ່ອຍຢູ່ນີ້. ໄປພີ່ນ້ອງເອີຍເນາະ ມັນມືດມັນຄ່ຳແລ້ວ ບ່າວຕູນກໍຊິໄດ້ເດີນທາງກັບແລ້ວພີ່ນ້ອງ. ຊິໄດ້ກັບກ່ອນໄດ໋ນ້ອງກະເດີຍ. ໂດຍ. ບໍ່ມີຫຍັງ ມີແຕ່ວ່າ ອື່ນອ້າຍຊິໄດ້ມາຄືເກົ່າ ມາອັບເດດ ຊື່ໆກໍໄດ້. ກໍຢ່າລືມ ຄືອ້າຍເວົ້າເມື່ອກີ້ນີ້. ໂດຍ. ບອກພໍ່ເອົາຂີ້ຫີນພວກນີ້ເອົາອອກເດີ. ໂດຍ. ແລ້ວນ້ອງກໍຮັກສາອະນາໄມປັດກວາດເດີ ໃຫ້ມັນລະບົບລະບຽບ. ຄືທາງແມ່ເພິ່ນວ່າຈັ່ງຊັ້ນ ໃຫ້ຮັກສາອະນາໄມ. ແລ້ວກໍແມ່ເພິ່ນໄດ້ຝາກເບີ ຝາກເບີວ່າ ນ້ອງກະເດີຍມີຫຍັງກໍສາມາດໂທຫາເພິ່ນໄດ້ ເພິ່ນວ່າ. ແຕ່ວ່າເບີໄທເດ້ ເຮົາໂທບໍ່ໄດ້ເບີໄທ. ໂດຍ. ມີເຟສຢູ່. ເຟສກໍໄດ້. ດຽວນ້າບ່າວຊິສົ່ງໃຫ້ເດີ ເຟສ ມີແຕ່ວ່ານ້ອງຕິດຕໍ່ຫາເພິ່ນເດີ. ທັກທາຍ. ໂດຍ. ສະບາຍດີເດີແມ່ ນ້ອງເອງເດີ ລູກເອງເດີ ລູກກະເດີຍ. ໂດຍ. ແມ່ສະບາຍດີບໍ່ ວ່າຈັ່ງຊັ້ນ ຄັນທັກຫາເພິ່ນເດີ. ໂດຍ. ໂອເຄພີ່ນ້ອງເນາະ ກໍມີແຕ່ວ່າບ່າວຕູນກໍຊິກັບກ່ອນ. ກັບກ່ອນ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ. ໂອ້ ໄວເນາະ. ໜຶ້ງແຕ່ 3 ໂມງ 4 ໂມງ. ໜຶ້ງແຕ່ 3 ໂມງ ຂອງກິນຂອງຢາກເຮັດແລ້ວບໍ່? ຍັງ ຂອງກິນຍັງບໍ່ທັນເຮັດ. ກໍ ເດ້ ໂຕນ້າບ່າວຊື້ມື້ກີ້ນີ້ກໍເຮັດເລີຍ. ໂດຍ. ແລ້ວກໍຈົ່ງໄວ້ເຮັດມື້ອື່ນນຳ. ໂດຍ. ຖ້າບໍ່ມີກໍກິນໝີ່ ໝົດແລ້ວໝີ່ປາປອງ. ຍັງ. ຍັງບໍ່? ໂດຍ. ໂອເຄ ກັບກ່ອນຊັ້ນ. ມາ. ໂດຍ ເດີນທາງປອດໄພ. ໂດຍ ໂດຍ ໄປເຮັດຂອງກິນຂອງຢາກ. ໂອເຄ ພີ່ນ້ອງເນາະ ບ່າວຕູນກໍຊິໄດ້ກັບກ່ອນ ພີ່ນ້ອງ ມັນມືດກືດຕາແລ້ວ ທາງອ້າຍຕຽງເພິ່ນວ່າມັນມືດແລ້ວ ເພິ່ນວ່າ ກໍມື້ກີ້ນີ້ກໍຢ່າງທີ່ບ່າວຕູນເວົ້າເນາະ ທາງພໍ່ບ້ານເພິ່ນວ່າ ເພາະວ່າມາມື້ເຊົ້ານີ້ເຫັນຊາວບ້ານເຮັດຕຸ້ມໆຕາມໆ ແຊວຂະໜາດ ເພິ່ນເຮັດຫຍັງ ເພິ່ນກໍເບິ່ງເຫັນຢູ່ ເພິ່ນເຮັດເຮືອນເນາະ ແຕ່ເຮົາຍັງບໍ່ຮູ້ວ່າເພິ່ນເຮັດເຮືອນໃຜ ຫຼືຖາມນ້ອງກະເດີຍ ນ້ອງກະເດີຍວ່າປະມານນີ້ ປະມານນີ້ ເຮົາກໍຍັງບໍ່ ເອີ້ນວ່າເຊື່ອບໍ່ ກໍເຊື່ອ ແຕ່ວ່າຍັງບໍ່ສາມາດຢືນຢັນວ່າແມ່ນຄວາມຈິງຫຼືບໍ່ ຕົວນີ້ເນາະ ເພາະວ່າເຮົາບໍ່ສາມາດຢືນຢັນໄດ້ ເນື່ອງຈາກວ່າເຮົາຟັງແຕ່ຝ່າຍດຽວ ເຮົາຕ້ອງຟັງຈາກສອງຝ່າຍ ເຮົາຈຶ່ງສາມາດຢືນຢັນວ່າແນວນີ້ແນວນັ້ນ ແຕ່ຖ້າໃນກໍລະນີວ່າມີພໍ່ບ້ານ ຫຼືວ່າຕົວຢ່າງວ່າພໍ່ບ້ານທາງຝ່າຍນີ້ຜູ້ໃຫຍ່ກ້າມາຢືນຢັນ ໂອເຄ ເຮົາສາມາດເວົ້າບາດນີ້ເນາະ ເພາະວ່າມີຜູ້ຢືນຢັນເດ້ ມີຫຍັງກະໄປຫາພໍ່ບ້ານເນາະ ປະມານນັ້ນ ແຕ່ວ່າກະຖ້າມື້ອື່ນທາງເອື້ອຍນັ້ນມາ ບາງເທື່ອຊິໄດ້ອັບເດດໃຫ້ເບິ່ງພີ່ນ້ອງເນາະ ກະໜ້າເຫັນໃຈຢູ່ເນາະ ໄປຢູ່ກັບຜົວ ແຕ່ຜົວປະເນາະ ຜົວໄປມີຄົນອື່ນເນາະ ອັນນີ້ແມ່ນແທ້ຫຼືບໍ່ ຍັງບໍ່ຢືນຢັນພີ່ນ້ອງເອີຍ ຜົວໄປມີຄົນອື່ນ ໄປມີຜູ້ສາວພີ່ນ້ອງເນາະ ກໍເລີຍປະກັນກັບເມຍ ເມຍກໍຖືກເປັນພີ່ນ້ອງຂອງນ້ອງກະເດີຍ ກໍຄືນ້າສາວ ຫຼືວ່າປ້າ ບໍ່ ຫຼືວ່ານ້າສາວນີ້ແຫຼະ ມາຢູ່ໃກ້ຕິດເຮືອນນ້ອງກະເດີຍຫັ້ນ ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ຈັ່ງໃດກໍຂໍໃຫ້ທຸກທ່ານຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມຄຳປາດຖະໜາເດີ ສາທຸ. ມີແຕ່ວ່າພົບພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ ໄປແລ້ວພີ່ນ້ອງເອີຍ.